ນເມືອງພີ່ນ້ອງຈ້າ ມື້ນີ້ເນາະ ຂ່າວດີ ຄັ້ງແລກໃນຊີວິດເນາະ ພໍ່ນ້ອງເດືອນ. ແມ່ນພີ່ນ້ອງເອີຍ ພາຫຼານໄປຫາ ພາຫຼານໄປຫາປູ່ພີ່ນ້ອງຈ້າ ປູ່ເພິ່ນຊິລົງມາຫາເນາະ ບໍ່ລົງມາບ້ານເກີດເພິ່ນຫັ້ນແຫຼະ ເຮົາກໍໄປລັດເພິ່ນຢູ່ບ້ານເກີດເພິ່ນພີ່ນ້ອງຈ້າ. ພໍ່ຂອງພໍ່ນ້ອງເດືອນເພິ່ນຊິລົງມາຢາມບ້ານ ແລ້ວເພິ່ນກໍໂທໃຫ້ພໍ່ນ້ອງເດືອນພາລູກໄປລັດ. ພາກັນອັດສີກັນໄປ ວ່າຈະໄປນຳຜູ້ໜຶ່ງກໍບໍ່ຍອມ ໃຜກໍຢາກໄປ ເອື້ອຍເດືອນກໍຢາກໄປ ນ້ອງດາກໍຢາກໄປ ກໍເລີຍໄປ ອັດກັນໄປນີ້ແຫຼະວ່າ ຕອນແລກວ່າຊິຂີ່ລົດຄົນລະຄັນກັບພໍ່ນ້ອງເດືອນ ນ້ອງເດືອນກໍເລີຍວ່າ ໂອ້ຍ ເອົາຄັນດຽວກັນນີ້ແຫຼະວ່າຊັ້ນ ສະພາບ ໄປພໍ້ກັນຢູ່ພຸ້ນ ອັນເນາະ ພໍ່ແມ່ພີ່ນ້ອງ. ມາຮອດແລ້ວພໍ່ແມ່ພີ່ນ້ອງເອີຍ ໄປລັດປູ່ເນາະ ໄປແລ້ວກະເມືອຫາຍ່າກ່ອນ ຍ່າແມ່ຂອງພໍ່ນ້ອງເດືອນນີ້ແຫຼະ ກໍມີບັນຫາເລັກນ້ອຍ ແລ້ວກະມາລັດປູ່ພີ່ນ້ອງ ແລ້ວກະແບັດກະເບິດ ແລ້ວກະບໍ່ມີແບບອາລົມຖ່າຍຄລິບຫັ້ນນະ ມີເລື່ອງຊີຣຽສພີ່ນ້ອງເອີຍ ມີເລື່ອງໃຫ້ຄຽດເນາະ. ກໍເລີຍມາຮອດເຮືອນແຫຼະ ຂອງຝາກຂອງຕ້ອນທີ່ປູ່ເອົາມາຝາກກໍມີຫຼາຍແນວ ມີໜໍ່ໄມ້ທົ່ງ ມີຜັກຄະ ແບບຂອງບ້ານເພິ່ນຫັ້ນແຫຼະພີ່ນ້ອງເອີຍ ຜັກກູດ ຜັກໜາມເນາະ ແລ້ວກໍຫວາຍແດ່. ຫຼັກໆກໍຄືຂີ້ຢາງ ຫຼັກໆກໍຄືຂີ້ຢາງ ເອົາມາດັງໄຟ. ໄດ້ຫວາຍມາ ມາຮອດທາແມ່ກໍຈັດການເລີຍ ຂອງມັກເພິ່ນວ່າ ຫາກຫວາຍນ້ອຍກໍເຫັນເຂົາມາຂາຍໄດ໋ແມ່ ຢູ່ຕະຫຼາດ ເຮົາບໍ່ໄດ້ຖາມເບິ່ງ ຫວາຍນ້ອຍນະ ມັນກະດັນເນາະ ເພື່ອຊິມາຮອດ ກັບຫວາຍຝົນບໍ່ທັນຫວດເນາະແມ່ ຫວາຍກະດັນ ມັນແຂງກະດັນ. ວ່າພື້ນແກງຫວາຍກະສິ່ງທີ່ຂາດບໍ່ໄດ້ພີ່ນ້ອງຈ້າ ແກງຫວາຍໃສ່ໄກ່ ເອົາໃຫ້ອີ່ພໍ່ ໃຫ້ອີ່ພໍ່ ໂອ້ຍ ລືມເກັບຜັກຕິວເນາະ ຄືວ່າແລ້ວມັນຂຶ້ນມາລົງຍາກລົດກະ ມາໃສ່ເຂົ້ານະລູກມາ ປາຕິໂຕ. ພໍ່ກັບລູກເພິ່ນເກືອໄກ່ ເກືອແລ້ວກໍຊິຈັບເອົາໄກ່ພີ່ນ້ອງຈ້າ. ນ້ອງດາໄປລັດພໍ່ປູ່ແມ່ຍ່າ ດື້ ດື້ແມ່ເອີຍ ອີຫຼ້າດານັ້ນ ວິທີຈັບໄກ່ພໍ່ນ້ອງເດືອນບໍ່ໄດ້ຍາກພີ່ນ້ອງເອີຍ ລຽບຮ້ອຍ ໄປມັດຂາໄວ້ຢູ່ໃນ. ພໍ່ໃຫ້ເອົາເຂົ້າເຂົ້າໄປໄວ້ ນ້ອງດາບໍ່ຍອມ ຊິເກືອຕື່ມວ່າຊັ້ນ ຢ້ານໄກ່ບໍ່ອີ່ມ. ຍັງຄືຮ້ອນເອົາແທ້ເນາະແມ່. ຖ້າແມ່ເອົາມາຄືນ ມື້ຄືນນີ້ຝົນຕົກວ່າຊັ້ນ ນ້ອງບໍ່ຮູ້ເມື່ອພີ່ນ້ອງເອີຍ ນອນຢູ່ໃນຫ້ອງບໍ່ຮູ້ເມື່ອ ສຽງຝົນຕົກ. ມາຮອດຖ້າແມ່ວ່າ ເຂົາເຈົ້າມາບອກໃຫ້ໄປຊ່ອຍງານເຂົາເຈົ້າ ງານເຮືອນແຈກພີ່ນ້ອງຈ້າ ແຈກປູ່ເພັດຫັ້ນແຫຼະ ຜູ້ທີ່ເພິ່ນເສຍ ມື້ທີ່ເຮົາໄປຖ່າຍຄລິບມື້ນະ ແຕ່ວ່າຕອນມື້ເພິ່ນເສຍນະໄປແຕ່ບໍ່ໄດ້ຖ່າຍ ຖ່າຍແຕ່ມື້ເອົາລົງປ່າ. ບໍ່ເຫັນໃຜ. ຍ່າເຕືອນມາບອກ ແມ່ນ້ອງໄຂ່ດາວມາບອກ ເພາະວ່າເປັນເອື້ອຍນ້ອງກັນພີ່ນ້ອງເອີຍ ແມ່ນ້ອງໄຂ່ດາວກໍເປັນພີ່ນ້ອງປູ່ເພັດ ແລ້ວກໍເປັນພີ່ນ້ອງເອື້ອຍນ້ອງ ມີແຕ່ພີ່ນ້ອງທາງເຖົ້າພໍ່ເບິດ. ອ້າວ ເຈົ້າກໍບໍ່ຕອບວ່າບໍ່ໄປແລ້ວຊິ ເຫັນນ້ອງເຈົ້າຢູ່ນຳຫັ້ນ ຫຼານບໍ່? ໂອ້ ຫຼານກໍສ່ຳນ້ອງຫັ້ນແຫຼະ ລະສາວ ລະສາວກັບຫຼານ. ເຖົ້າພໍ່ເພິ່ນກໍຢູ່ປະຈຳຢູ່ໃນຫັ້ນໄດ໋ແມ່ ເພິ່ນສັ່ນໝາກກະລັອກຢູ່ຫັ້ນ ຊ່ອຍວຽກເຂົາຢູ່ຫັ້ນ. ຖ້າແມ່ໄປກໍບໍ່ດີແລ້ວ ໄປເຫັນຖ່ານໄຟເກົ່າໄດ໋ແມ່ ຖ່ານໄຟເກົ່າມັນຕິດງ່າຍເດ້ເຂົາວ່າ. ສຳລັບເຈົ້າລະຊິເປັນລົດດັບເພີງ ສຳລັບແມ່ຄືຊິບໍ່ຕິດ ເພິ່ນວ່າ ຖ່ານໄຟເກົ່າບໍ່ຕິດ ກໍເຈົ້າເປັນລົດດັບເພີງເທົ່ານັ້ນແຫຼະ. ແກ່ບໍ່ແມ່? ແກ່ແຮງໂພດເລີຍ ນ້ຳນີ້ເປັນນ້ຳຢູ່ ນ້ຳອ່ອນໆ ນີ້ເປັນນ້ຳຈ້ະນີ້. ມັນຄືແກ່ ນະ ໜ້ອຍດຽວນີ້ໃຫຍ່ເດ້ນະ. ເອົາ ເອົາ ໂອ້ຍ ໂອ້ຍ ນ້ຳນີ້ກໍສາກຢູ່ນີ້. ນ້ອງດາບໍ່ດື້ລູກ ນ້ຳລູກ. ຫວາຍ ຢ່າໄປຫຼິ້ນລູກ ຢ່າໄປຫຼິ້ນ. ແກງໄກ່ສະຫວາຍ ບໍ່ແມ່ນແກງຫວາຍໃສ່ໄກ່. ໂອ້ຍ ຢ່າເຮັດ ເນາະພີ່ນ້ອງ ຕອນນີ້ກໍມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ແມ່ນ້ອງເດືອນວ່າພາພີ່ນ້ອງເລາະຣີວິວຮອບໆສວນແດ່ ເພິ່ນວ່າພີ່ນ້ອງເອີຍ. ມາເບິ່ງໝາກມ່ວງກ່ອນເນາະ ຂັ້ນແລກກໍໄດ້ພີ່ນ້ອງ. ຕົ້ນນີ້ເປັນໝາກມ່ວງມັນພີ່ນ້ອງເອີຍ ປູກພ້ອມກັນເນາະກັບຕົ້ນນະພີ່ນ້ອງ ໝາກມ່ວງແອັບເປິ້ນເນາະ ຂ້າງເຖົ້າແມ່ແຫຼະພີ່ນ້ອງເອີຍ. ແຕ່ວ່າຕົ້ນນີ້ນັ້ນ ຕິດລູກຕິດຜົນດີພີ່ນ້ອງເອີຍເນາະ ກໍຄືຕິດຍັງເຫຼືອຫຼາຍພີ່ນ້ອງເອີຍ. ໂອ້ ອັນນີ້ໝາກພົ້ວແລກມັນພີ່ນ້ອງ ຢ່າເຮັດລູກ. ອັນນີ້ໝາກພົ້ວແລກກໍຖືວ່າໃຫຍ່ແລ້ວໄດ໋ພີ່ນ້ອງເອີຍ. ໝາກມ່ວງມັນເນາະ ມ່ວງມັນໃຫຍ່. ໝາກມ່ວງມັນ ໃຫຍ່ວັນໃຫຍ່ຄືນ ໃຫຍ່ຂຶ້ນເລື້ອຍໆ ພີ່ນ້ອງເອີຍ. ຍັງບໍ່ອັນນີ້ ໜ່ວຍນ້ອຍມັນຈະເຮັດ ມ່ວງມັນ. ເຮັດລູກ ມ່ວງມັນ ເນາະ. ບັນຍາກາດນີ້ກໍຈະຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ ຄືຝົນຊິຕົກກໍປານນີ້ເນາະ. ອັນນີ້ກໍມີ ຢ່າເຮັດມັນລູກ ປະມັນໂລດ. ແລ້ວກະພີ່ນ້ອງເນາະ ເນື່ອງຈາກທີ່ພໍ່ນ້ອງເດືອນນັ້ນໄປປາກຊ່ອງໄປລັດພໍ່ມາເນາະພີ່ນ້ອງ ເພິ່ນກໍໄດ້ຢາດີພີ່ນ້ອງເອີຍ ຮາກໄມ້ເນາະ ມາຝາກພໍ່ນ້ອງເດືອນ ເອົາມາໃຫ້ພໍ່ນ້ອງເດືອນເນາະ ທີ່ວ່າຮັກສາພະຍາດນັ້ນແຫຼະພີ່ນ້ອງເອີຍ. ແມ່ຢາກກິນໝາກຂາມເລີຍ ຂາມສົ້ມລູກ ຮັກສາພະຍາດພີ່ນ້ອງ ແບບວ່າຂັບລ້າງສານພິດໃນຮ່າງກາຍເນາະ ເປັນຢາພື້ນເມືອງພີ່ນ້ອງ ເພິ່ນເອົາມາໃຫ້ສີ່ຫ້າມັດພີ່ນ້ອງເອີຍ. ມັດໜຶ່ງກໍຕົ້ມໄດ້ຢູ່ຫ້າໝໍ້ຫົກໝໍ້ເພິ່ນວ່າ ມັນຈັ່ງຈືດ. ເຮົາກໍຊິກິນອັນຢາຕົ້ມພີ່ນ້ອງເອີຍ ບາດນີ້ເນາະ ລອງເບິ່ງພີ່ນ້ອງເອີຍ. ກິນເບິດເບັດເສັດອີ່ຫຍັງຮຽບຮ້ອຍແລ້ວ ເຮົາຈັ່ງຊິໄປອັນຕວດເລືອດເບິ່ງໃໝ່ພີ່ນ້ອງ. ສຳລັບຢາອັນທີ່ວ່າເຄມີເນາະ ຫຼືວ່າຢາຕາມໂຮງໝໍນັ້ນພີ່ນ້ອງເອີຍ ພໍ່ນ້ອງເດືອນບໍ່ທັນໄດ້ໄປເອົາມາກິນລອງເບິ່ງພີ່ນ້ອງເນາະ ກະພຸ້ນແຫຼະ ກິນຢາເບິ່ງພື້ນເມືອງເບິ່ງກ່ອນພີ່ນ້ອງເອີຍ. ຜູ້ບາງຄົນກໍວ່າມັນຫາຍຂາດຫາຍເຊົາເນາະ ເພາະວ່າມີຫຼາຍຄົນແລ້ວໄປປົວນຳເພິ່ນພີ່ນ້ອງເອີຍ ນຳເຖົ້າພໍ່ເນາະ ຢູ່ທາງບ້ານເພິ່ນເນາະ. ເພິ່ນກໍແນະນຳໃຫ້ພໍ່ນ້ອງເດືອນກິນ ເພິ່ນວ່າ ຈະໄດ້ກິນໄດ້ລູກເອີຍ ເພິ່ນວ່າພີ່ນ້ອງເອີຍ. ເຮົາກໍຊິກິນເນາະ ແລ້ວກໍຄະລຳພີ່ນ້ອງເອີຍ ຄະລຳການຢູ່ການກິນເນາະ ແບບວ່າພວກປາແດກປາຫຼ້າ ຂອງໝັກຂອງດອງພີ່ນ້ອງເອີຍ. ແລ້ວກະຫຼັກໆແມ່ນພວກໝູພີ່ນ້ອງ ໝູ ແລ້ວກະປານອກປານິນອີ່ຫຍັງນີ້ກະກິນບໍ່ໄດ້ພີ່ນ້ອງເອີຍ ເພິ່ນວ່າເນາະ. ຫຼັກໆແມ່ນໝູນີ້ບໍ່ໃຫ້ກິນເລີຍພີ່ນ້ອງເອີຍ. ແລ້ວກະຂອງສົ້ມຂອງຫວານເນາະ ກະບໍ່ໃຫ້ກິນພີ່ນ້ອງ. ຖ້າວ່າຄະລຳໄດ້ມັນກະຊິເຊົາເລີຍເພິ່ນວ່າພີ່ນ້ອງເອີຍ. ຜູ້ມາປົວມາກິນຢານຳເພິ່ນກະເຊົາຫຼາຍພີ່ນ້ອງເອີຍ ທີ່ວ່າ ວ່າຊັ້ນຊະ ທີ່ແບບວ່າເພິ່ນຄະລຳໄດ້ເນາະ ຄະລຳການຢູ່ການກິນຕາມເພິ່ນບອກພີ່ນ້ອງເອີຍ. ປາແດກປາຫຼ້ານີ້ກະກິນບໍ່ໄດ້ເພິ່ນວ່າພີ່ນ້ອງ. ກິນໄດ້ແດ່ແຕ່ພວກໝາກພິກໝາກເຜັດນີ້ ເຮັດແຈ່ວເຮັດຈຸນີ້ກິນໄດ້ຢູ່ເພິ່ນວ່າ ແຕ່ບໍ່ໃຫ້ໃສ່ປາແດກເນາະພີ່ນ້ອງ. ພໍ່ນ້ອງເດືອນກະຊິກິນລອງເບິ່ງພີ່ນ້ອງເອີຍ. ຄາດວ່າຫ້າຫົກໝໍ້ຕໍ່ມັດເນາະ ກະຊິຕົ້ມໃສ່ໝໍ້ໜຶ່ງແຫຼະກິນພີ່ນ້ອງເອີຍ. ໃສ່ນ້ຳເຕັມໝໍ້ໜຶ່ງ ແລ້ວກະຊິເອົາຮາກໄມ້ລົງໄປໃສ່ ແລ້ວກະຊິຕົ້ມເນາະ. ຂ້ຽວກິນເນາະ. ກິນລອງເບິ່ງພີ່ນ້ອງເອີຍ. ຫຼັງຈາກທີ່ເຮົາກິນຜ່ານໄປຫ້າຫົກໝໍ້ແລ້ວພີ່ນ້ອງ ເພິ່ນກໍໃຫ້ໄປກິນຢາຕັດອີກພີ່ນ້ອງເນາະ. ຖ້າວ່າໄປກວດໄປຫຍັງຮຽບຮ້ອຍເນາະ ບໍ່ເຈີບໍ່ຫຍັງຮຽບຮ້ອຍນະພີ່ນ້ອງ ເພິ່ນໃຫ້ໄປເອົາຮາກໄມ້ຕັດອີກພີ່ນ້ອງເອີຍເນາະ ຢູ່ນຳເພິ່ນອີກມັດໜຶ່ງ. ຕົ້ມຂ້ຽວກິນ ແລ້ວກະຂວ້ຳຈອກ ແລ້ວກະຖິ້ມເລີຍເພິ່ນວ່າພີ່ນ້ອງເນາະ. ເຂົາເອີ້ນຢາຕັດພີ່ນ້ອງເອີຍ. ເຮົາກໍຊິກິນລອງເບິ່ງເນາະ ເບື້ອງຕົ້ນເຮົາກໍຊິຕົ້ມກິນລອງເບິ່ງກ່ອນພີ່ນ້ອງ. ແລ້ວກໍຂອບບຸນຂອບຄຸນ FC ສູ່ຜູ້ສູ່ຄົນທີ່ຄອຍໃຫ້ກຳລັງໃຈພໍ່ນ້ອງເດືອນພີ່ນ້ອງເອີຍ. ຈັ່ງໃດກໍພໍ້ກັນຄລິບໜ້າອີກພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີພີ່ນ້ອງ.